ນັ່ງຫຼິ້ນຢູ່ຈຸດນີ້ເນາະ ເບິ່ງຄົນເຂົາເຈົ້າມາອອກກຳລັງກາຍຢູ່ເດີ່ນພະທາດຫຼວງ. ດຽວຈັກໜ້ອຍຊິຖ່າຍໃຫ້ເບິ່ງທາງໜ້າເດີພີ່ນ້ອງ ຊິຖ່າຍໃຫ້ເບິ່ງທາງໜ້າວ່າບັນຍາກາດຕອນເວລາ 18 ໂມງ 40 ນາທີ. ເອົາ ຄຳສຸດທ້າຍບາດນີ້ ຫ້າ ສີ່ ສາມ ສອງ ໜຶ່ງ ມາຟັງຄວາມກອບນຳກັນ. ກອບ ມັນ ຄັກ ນົວ ມັນສຸດຍອດເລີຍ. ຊື້ຈັກສອງຫໍ່ໄປກິນກັບເຂົ້ານີ້ ມັນອີ່ມແປ້ເລີຍນີ້ ໃສ່ເຂົ້າຫຼາຍໆ. ເອົາ ຊິໃຫ້ເບິ່ງທາງໜ້າເດີພີ່ນ້ອງເດີ ດຽວກົດເບິ່ງ. ຢູ່ຕໍ່ໜ້າສະພາແຫ່ງຊາດ ຫໍສະພາແຫ່ງຊາດ ເດີ່ນພະທາດຫຼວງ. ຫຼືວ່າຊິພາຂີ່ລົດເລາະຊະບໍ? ເອົາເລາະຈັກໜ້ອຍເນາະພີ່ນ້ອງເນາະ ເລາະຈັກໜ້ອຍເນາະ. ເອົາເລາະລອງເບິ່ງ ປຶດ ເປີດໄຟໜ້າແລ້ວມັນກະຮຸ່ງແລ້ວ. ມາ ມາ ເລາະເດີ່ນພະທາດຫຼວງລອງເບິ່ງວະ. ເຫັນສາວໆມາອອກກຳລັງກາຍຫຼາຍບໍ່? ໂອ້ ລ້ຽວຂວາ. ກໍຈະມີເຂົາເຈົ້າມາຂາຍເຄື່ອງດື່ມ ຂອງຫຼິ້ນ ຂອງກິນຫຼິ້ນ ຈຸບໆຈິບໆ ມີເຄື່ອງດື່ມແຖວໆນີ້ນະ. ໂອ້ ຄັກຫຼາຍ. ຮ້ານນີ້ກະຂາຍຮອດດອກ ຂາຍລູກຊີ້ນໄປ. ຂາຍເຄື່ອງ ຂາຍຂອງຫຼິ້ນ ອັນນີ້ຂາຍໝາກໄມ້ນີ້. ມັນໃຜຮ້ອງເຮ ມີຄົນຮ້ອງ. ອອກກຳລັງກາຍແລ້ວກໍແລ່ນແລ້ວກໍຮ້ອງ ເຮີ ເຮ. ໂອ້ ມີເຄື່ອງດື່ມຫຼາຍເນາະ ເຂົາເຈົ້າຂາຍເຄື່ອງດື່ມຢູ່ແຄມນີ້. ຂໍອະນຸຍາດຂີ່ລົດເລາະແປັບໜຶ່ງເດີພີ່ນ້ອງເດີ. ດຽວຈັກໜ້ອຍກໍຊິຂີ່ອອກໄປນອກດອກ ແຕ່ມັນຊິເກະກະເພິ່ນເນາະ ເພິ່ນແລ່ນອອກກຳລັງກາຍຢູ່. ອ່ະ ລ້ຽວໄປທາງນີ້ຊະເຮົາ ເຂົ້າພຸ້ນແຫຼະ ຈຸດໃຈກາງ ຈຸດໃຈກາງເດີ່ນພະທາດຫຼວງ ພຸ້ນ ພະທາດຫຼວງນະ ພຸ້ນນະ. ດຽວແວ່ເບິ່ງພະທາດຫຼວງແປັບ. ພາບພະທາດຫຼວງຍາມຄ່ຳຄືນ ເວລາ 18 ໂມງ 43 ນາທີ. ງາມບໍ່ພີ່ນ້ອງ? ມັນຈະຄຶ້ມໆໜ້ອຍໜຶ່ງເນາະ ຄຶ້ມໆ ມືດຄຶ້ມນະ ມືດຄຶ້ມ. ລົງໄປໃກ້ໆລອງເບິ່ງ ຈີ້ເຂົ້າໄປໃກ້ໆເບິ່ງ ມືດຄຶ້ມ ແຕ່ຈະມີແສງໄຟເປັນສີເຫຼືອງສາດໃສ່ພະທາດຫຼວງນະ. ໂອເຄຢູ່ ເໝາະແກ່ການມາຍ່າງເລາະທ່ຽວຊົມພະທາດຫຼວງ. ເອົາ ລ້ຽວກັບອອກໄປທາງນີ້ດີກວ່າ. ອັນນີ້ ໂອ້ຍ ຢູ່ຂ້າງໆ ອັນນີ້ແອບເຂົ້າເດ້ນີ້ນະ ແອບເຂົ້າໃຫຍ່ທີ່ຕັ້ງຢູ່ນີ້ນະ. ເດ້ໆໆ ຊິໃຫ້ເບິ່ງ ພີ່ນ້ອງເບິ່ງແອບເຂົ້າໃຫຍ່ນີ້ນະ ເດ້. ໂອ້ ມາຫຼາຍເທື່ອບໍ່ໄດ້ສັງເກດເນາະ. ນີ້ເດ້ ແອບເຂົ້າໃຫຍ່ນະ ເດ້ ນີ້ເດ້ ແອບເຂົ້າໃຫຍ່ເລີຍນີ້ ແອບເຂົ້າ ກ່ອງເຂົ້າ ສັນຍະລັກຂອງຄົນລາວເຮົາ. ໂຕນີ້ຈະມີກ່ອງເຂົ້າສອງກ່ອງຢູ່ຂ້າງເບື້ອງຂວາເບື້ອງຊ້າຍ. ປະຕູໂຂງໃຫຍ່ເຂົ້າມາຫັ້ນກໍຈະເປັນ ຈະມີແຄນເດ້ພີ່ນ້ອງ ປະຕູໂຂງພະທາດຫຼວງ ເຂົ້າເດີ່ນພະທາດຫຼວງ ມີແຄນພຸ້ນ ປູ້ນ ທາງໜ້າພຸ້ນ ແນມເບິ່ງ ມີແຄນຕັ້ງຢູ່ສອງຂ້າງປະຕູໂຂງໃຫຍ່. ໂອ້ ຈອດນີ້ແປັບ. ເອົາ ເບິ່ງກ່ອງເຂົ້າແອບເຂົ້າ ແລ້ວກໍໄປຕໍ່ພີ່ນ້ອງ. ຂີ່ເຂົ້າໄປພຸ້ນລະກາງເດີ່ນ ເຮົາຈະຂັບເຂົ້າໄປກາງເດີ່ນເນາະ. ຢູ່ເບື້ອງຂອງນີ້ຈະ ມັນຈະເກະກະເພິ່ນ ເກະກະຜູ້ຄົນທີ່ມາແລ່ນອອກກຳລັງກາຍ. ມັນຈະຂີ່ເຂົ້າເດີ່ນເຂົ້າກາງເລີຍ. ໂອ້ ຈຸດຢູ່ທາງກາງຫັ້ນ ມັນ ເຂົາເຈົ້າຈອດລົດອັນນັ້ນເນາະ ເປັນລະບຽບດີ ຈອດຢູ່ເລນກາງເປັນແຖວເລີຍ. ດຽວລອງໄປຈອດກັບເຂົາເຈົ້າແປັບໜຶ່ງກ່ອນ ລອງໄປຈອດທຽບເບິ່ງດູ ຈອດທຽບຈະເທ່ບໍ່. ບັນຍາກາດຕອນຄ່ຳເນາະພີ່ນ້ອງ ຢູ່ເດີ່ນພະທາດຫຼວງກະມີປະມານນີ້ເນາະ ຄົນມາທ່ຽວຫຼິ້ນທ່ຽວຊົມຫຼາຍອີ່ຫຼີເດ້. ປຶບ ຫຼືວ່າຊິໄປແວ່ຊື້ອັນ ເຂົາເຈົ້າຈືນລູກຊີ້ນບໍ່? ເອົາ ເລາະຕໍ່ອີກໜ້ອຍໜຶ່ງ ດຽວກໍອອກໄປນອກລະ. ເບື້ອງນີ້ກໍມີແຕ່ຄົນຂາຍເຄື່ອງແຫຼະ ໝາກໄມ້ ເຄື່ອງດື່ມ ລູກຊີ້ນ ຮອດດອກ ປະມານນັ້ນ. ເອົາລະພີ່ນ້ອງ ຄລິບນີ້ກໍຂໍລາກັນໄປກ່ອນເນາະ ພົບກັນໃໝ່ຄລິບໜ້າ. ມັນມືດຕຶບໆໂພດນີ້ ມັນບໍ່ຄ່ອຍແຈ້ງປານໃດ. ບາຍບາຍ ບາຍບາຍ ແລ້ວພົບກັນໃໝ່ເດີ.